ະສັນຕະປາປາ ຟຣານຊິສ ໄດ້ເດີນທາງໄປເຖິງຕີມໍຕາເວັນອອກໃນວັນຈັນມື້ນີ້, ເຊິ່ງເປັນປະເທດທີສາມຂອງການຢ້ຽມຢາມສີ່ປະເທດໃນເຂດເອເຊຍຕາເວັນອອກສຽງໃຕ້ ແລະ ໂອເຊເນຍ. ຊາວຕີມໍຕາເວັນອອກທີ່ນັບຖືສາສະໜາຄຣິດ ນິກາຍກາໂຕລິກສ່ວນໃຫຍ່ ຕ່າງກໍຄອງຄອຍການສະເດັດມາຢ້ຽມຢາມຂອງພະສັນຕະປາປາຢ່າງກະຕືລືລົ້ນ, ເຊິ່ງເກີດຂຶ້ນໃນທັນທີຫຼັງຈາກຄົບຮອບວັນ 25 ປີຂອງການລົງປະຊາມະຕິທີ່ອົງການສະຫະປະຊາຊາດສະໜັບສະໜູນ, ເຊິ່ງແຜ້ວທາງໄປສູ່ການເປັນເອກະລາດຈາກອິນໂດເນເຊຍ. ກ່ອນການອອກເດີນທາງໄປຍັງຕີມໍຕາເວັນອອກ, ພະສັນຕະປາປາ ຟຣານຊິສ ໄດ້ເຂົ້າຮ່ວມງານສະເຫຼີມສະຫຼອງວັນສຸດທ້າຍຢູ່ທີ່ປະເທດປາປົວນິວກີນີ. ພະສັນຕະປາປາ ຟຣານຊິສ ເບິ່ງບັນດາຊາວໜຸ່ມຫຼາຍຮ້ອຍຄົນທີ່ສະແດງການຟ້ອນພື້ນເມືອງຢູ່ໃນສະໜາມກິລາເຊີ ຈອນ ກຣິສ ໃນນະຄອນຫຼວງພອດມໍຣິສບີ. ໃນຄຳປາໄສອຳລາຂອງພະອົງ, ປະຊາຊົນໄດ້ບອກໃຫ້ຊາວໜຸ່ມປະເຊີນໜ້າກັບອະນາຄົດດ້ວຍຮອຍຍິ້ມແຫ່ງຄວາມຫວັງ. ສະບາຍດີຕອນເຊົ້າ, ຂ້າພະເຈົ້າດີໃຈຫຼາຍທີ່ໄດ້ໃຊ້ເວລາສອງສາມມື້ຜ່ານມານີ້ໃນປະເທດຂອງພວກທ່ານ, ບ່ອນທີ່ມີທັງທະເລ, ພູເຂົາ ແລະ ປ່າໄມ້ເຂດຮ້ອນຢູ່ຮ່ວມກັນ. ຍິ່ງໄປກວ່ານັ້ນ, ປະເທດນີ້ເປັນປະເທດທີ່ມີຊາວໜຸ່ມອາໄສຢູ່ເປັນຈຳນວນຫຼາຍ. ພວກເຮົາທຸກຄົນລ້ວນແຕ່ສາມາດໄຕ່ຕອງເຖິງໃບໜ້າທີ່ໜຸ່ມນ້ອຍຂອງປະເທດ, ໂດຍສະເພາະແມ່ນຜ່ານການສະແດງທີ່ສວຍງາມທີ່ພວກເຮົາຫາກໍໄດ້ເຫັນ. ຂໍຂອບໃຈ, ຂໍຂອບໃຈສຳລັບຄວາມສຸກ ແລະ ສຳລັບການເລົ່າຄືນຄວາມງາມຂອງປາປົວ, ບ່ອນທີ່ມະຫາສະໝຸດໄດ້ມາພົບກັບທ້ອງຟ້າ, ບ່ອນທີ່ຄວາມຝັນເກີດຂຶ້ນ ແລະ ຖືກທ້າທາຍ. ອີງຕາມສະຖິຕິຂອງວັງວາຕິກັນ, ມີຊາວກາໂຕລິກປະມານ 2.5 ລ້ານຄົນໃນປາປົວນິວກີນີ, ຈາກປະຊາກອນທີ່ເຊື່ອກັນວ່າມີປະມານ 10 ລ້ານຄົນ. ຊາວກາໂຕລິກປະຕິບັດຕາມຄວາມເຊື່ອແບບດັ້ງເດີມຂອງຊົນເຜົ່າພື້ນເມືອງ, ເຊັ່ນ ຄວາມເຊື່ອກ່ຽວກັບຜີສາດ ແລະ ເວດມົນ. ການຢ້ຽມຢາມຕີມໍຕາເວັນອອກຂອງພະສັນຕະປາປາ ຟຣານຊິສ ແມ່ນການຢ້ຽມຢາມຊ່ວງທີສາມຂອງການຢ້ຽມຢາມສີ່ປະເທດໃນເອເຊຍຕາເວັນອອກສຽງໃຕ້ ແລະ ໂອເຊເນຍ, ເຊິ່ງເປັນການເດີນທາງທີ່ຍາວນານທີ່ສຸດໃນຊ່ວງ 11 ປີຂອງການດຳລົງຕຳແໜ່ງພະສັນຕະປາປາຂອງພະອົງ. ອາດນະສັກ VOA.